ແໝ ທ່ານຜູ້ຊົມເນາະ ເຫັນຄລິບນີ້ນະ ໂອ້ໂຫ ອຶ້ງເລີຍທ່ານຜູ້ຊົມເນາະ. ຂ້ອຍເຫັນແລ້ວກໍເສຍຄວາມຮູ້ສຶກແທນຜູ້ໃຫຍ່ໃຈບຸນເພິ່ນອີ່ຫຼີ. ເບິ່ງທຳພຶດຕິກຳທ່ານຜູ້ຊົມເອີຍ ບໍ່ໜ້າຊ່ວຍເຫຼືອເລີຍເນາະທ່ານຜູ້ຊົມ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ. ມື້ນີ້ກັບຜົມ ກິດ 07 ທ່ານຜູ້ຊົມເອີຍ ຄລິບນີ້ຂໍຫຍຸ້ງກັບເລື່ອງສາຍບຸນຈັກບາດຈັກໃດເນາະ. ອັນນີ້ບໍ່ໄດ້ມາຕໍ່ວ່າຕໍ່ຂານນະພີ່ນ້ອງ ຊິເວົ້າໃຫ້ຄົນທີ່ວ່າຮັບຂອງບໍລິຈາກຫັ້ນເນາະ. ທຳພຶດຕິກຳທ່ານຜູ້ຊົມເອີຍ ຂ້ອຍເຫັນຊ່ອງໜຶ່ງແລ້ວ ຂ້ອຍເຫັນແລ້ວຂ້ອຍຮັບບໍ່ໄດ້ເລີຍ. ໃນນາມຄົນລາວຄົນໜຶ່ງເນາະ ຂ້ອຍເຫັນຊ່ອງຢູທູບເບີລາວຄົນໜຶ່ງທ່ານຜູ້ຊົມ ລາວເອົາຂອງໄປບໍລິຈາກ ລາວເຫັນທຸກຍາກນີ້ແຫຼະ ກະເບື້ອງຫຼັງຄາມັນຮົ່ວ ຫຼືວ່າສັງກະສີ ລາວເຮົາເອີ້ນສັງກະສີເນາະ ສັງກະສີມັນຮົ່ວ ລາວກໍເລີຍຊື້ສັງກະສີໄປໃຫ້. ນັ້ນກໍຄືຊ່ອງບ່າວໃຈເນາະ ລາວເຮັດແບບວ່າກ່ຽວກັບສາຍບຸນ. ຂ້ອຍເຫັນແລ້ວ ໂອ້ໂຫ ທ່ານຜູ້ຊົມເນາະ ລາວຊື້ສັງກະສີໄປໃຫ້ ເບິ່ງສະພາບທ່ານຜູ້ຊົມ ນອນເສີຍ ເໝືອນບໍ່ສົນໃຈອີ່ຫຍັງເລີຍ. ແຖມລາວຍ່າງເຂົ້າໄປຫາວ່າ ພໍ່ ໄປແບກສັງກະສີຊ່ອຍແດ່ ບໍ່ສົນທ່ານຜູ້ຊົມເນາະ ເວົ້າວ່າຫັນຫຼັງໃສ່ເລີຍ ມັນບໍ່ສົນບໍ່ແຄອີ່ຫຍັງ ທັງທີ່ວ່າເຂົາອຸດສ່າເອົາສັງກະສີໄປສົ່ງຮອດໜ້າບ້ານ ອຸດສ່າວ່າຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແລ້ວ ເອົາໃຫ້ໄປຊ່ອຍເພິ່ນ ບໍລິຈາກໃຫ້ເພິ່ນ ແຕ່ເພິ່ນທຳພຶດຕິກຳ ທ່ານຜູ້ຊົມເອີຍ ຂ້ອຍເຫັນແລ້ວຂ້ອຍຫຶນຄັນແຂ້ວຕ່າງເນາະ. ໃນນາມຄົນລາວຄົນໜຶ່ງ ທຳພຶດຕິກຳບໍ່ໜ້າຮັກເອົາເລີຍ. ຄົນຄອບຄົວແບບນີ້ ເຂົາບໍ່ສະໜັບສະໜູນເອົາດີນະ ເຂົາບໍ່ຢາກໃຫ້ຊ່ອຍເນາະ. ສຳລັບຄົນທີ່ວ່າຊ່ອຍເຫຼືອຄົນຕົກທຸກໄດ້ຍາກ ຂ້ອຍເຫັນແລ້ວກໍ ໂອ້ໂຫ ຂະໜາດເຂົາບໍ່ໄດ້ເປັນຢູທູບເບີ ຄ້າຍໆວ່າເປັນສາຍບຸນນະນີ້. ຖ້າເຂົາເປັນຢູທູບເບີສາຍບຸນນີ້ ໂອ້ໂຫ ເຂົາຄົງຊິບໍ່ເປັນແບບຄືບ່າວໃຈລາວເປັນດອກ ເຂົາວ່າ ເພາະວ່າຂ້ອຍນີ້ປີດແຕກແນ່ນອນ ທັງໆທີ່ ໂອ້ໂຫ ເຂົາອຸດສ່າຂ້າມ ປີນພູປີນຜາ ເອົາສິ່ງຂອງມາສົ່ງຮອດໜ້າບ້ານ ເອົາສັງກະສີມາສົ່ງຮອດໜ້າບ້ານ ເຈົ້າຂອງຂະໜາດຊິໄປຮັບ ແບບວ່າທຳຕົວດີໆງາມໆນີ້ ອັນນີ້ນອນເສີຍທ່ານຜູ້ຊົມ. ຢູທູບເບີມາຮອດໜ້າບ້ານ ໄປເອີ້ນມາໃຫ້ໄປຍົກຂອງຊ່ອຍ ນອນເສີຍ. ເຮັດແບບວ່າບໍ່ສົນບໍ່ແຄນີ້ນະ ເໝືອນວ່າຢູທູບເບີນີ້ໄປຂໍນຳເພິ່ນ ທັງໆທີ່ວ່າເຂົາຫັ້ນແຫຼະ ຢູທູບເບີນີ້ເອົາຂອງໄປແຈກເພິ່ນ ຢູທູບເບີສາຍບຸນຫັ້ນແຫຼະ ຂອງທີ່ແຈກນັ້ນຄືຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ. ຫຼັງຈາກທີ່ຄລິບນີ້ລົງໄປທ່ານຜູ້ຊົມ ຄົນຄອມເມັນເດືອດເລີຍໂລດ ວ່າບໍ່ຕ້ອງໄປຊ່ອຍ ບໍ່ຕ້ອງໄປຊ່ອຍຫົວມັນ. ແມ່ນຢູ່ທ່ານຜູ້ຊົມ ຂ້ອຍເຫັນແລ້ວຂ້ອຍຍັງຄັນແຂ້ວຕ່າງ ດູທຳພຶດຕິກຳແລ້ວມັນບໍ່ເໝາະສົມ ເອົາເສຍເລີຍ. ເອົາລະທ່ານຜູ້ຊົມ ແລ້ວຊິເອົາຄລິບໃຫ້ເບິ່ງວ່າເປັນຈັ່ງໃດ. ຢ່າຊິຫາວ່າຂ້ອຍເວົ້າເປັນ ອັນນີ້ຂໍຢ້ຳເດີ ຂ້ອຍບໍ່ໄດ້ເວົ້າໃຫ້ຢູທູບເບີສາຍບຸນຊ່ອຍເຫຼືອ ຂ້ອຍບໍ່ໄດ້ວ່າ ຂ້ອຍບອກຫຼາຍເທື່ອ ຊ່ອຍເຫຼືອອີ່ຫຍັງຂ້ອຍບໍ່ໄດ້ວ່າ ແຕ່ຊ່ອຍເຫຼືອເລັກໆນ້ອຍໆບໍ່ໄດ້ວ່າ ແຕ່ວ່າຊ່ອຍເຫຼືອຫຼາຍໆ ອັນນີ້ຂ້ອຍວ່າ ເພາະວ່າມັນບໍ່ເໝາະສົມ. ທາງທີ່ດີ ຂ້ອຍຢາກໃຫ້ຊ່ອຍວ່າປູກຝັງໃຫ້ເຂົາຢາກທຳມາຫາກິນ ອັນນີ້ເປັນສິ່ງທີ່ດີເນາະ ທາງທີ່ດີ. ແຕ່ວ່າຊ່ອຍນິດໜ້ອຍ ອັນນີ້ກໍບໍ່ໄດ້ວ່າ ຕາມສັດທາຂອງພວກທ່ານເນາະ ຜູ້ໃຫຍ່ໃຈບຸນຫັ້ນນະ ແລ້ວແຕ່ພວກເພິ່ນ ອັນນີ້ກໍບໍ່ໄດ້ວ່າ ຊ່ອຍນິດໜ້ອຍບໍ່ໄດ້ວ່າ ແຕ່ວ່າຂ້ອຍເຫັນພຶດຕິກຳແບບນີ້ນະ ຂ້ອຍບໍ່ປຶ້ມ. ນາມຄົນລາວຄົນໜຶ່ງ ຂ້ອຍບໍ່ປຶ້ມ ເໝືອນຫຍາບຄາຍ ເໝືອນບໍ່ໃຫ້ກຽດເຂົາເລີຍ ຄົນທີ່ວ່າເຂົາອຸດສ່າຕັ້ງໃຈວ່າຊິຊ່ອຍເພິ່ນຫັ້ນນະ. ເອົາລະທ່ານຜູ້ຊົມ ຊິເອົາຄລິບເບິ່ງວ່າເປັນຈັ່ງໃດ ເບິ່ງນຳກັນ. ຂໍອະນຸຍາດເຈົ້າຂອງຄລິບເພິ່ນເດີ ນັ້ນກໍຄືຊ່ອງບ່າວໃຈ Channel ຂໍອະນຸຍາດເນາະ ອັນນີ້ບໍ່ມີເຈດຕະນາຊິໂຈມຕີຜູ້ໃດເດີ ຢ່າມາດຣາມາ ແລ້ວຊິມາທົວລົງຂ້ອຍອີກວ່າ ເຮີ້ຍ ມຶງໄປໂຈມຕີສາຍບຸນ ບໍ່ໄດ້ໂຈມຕີເນາະ ຊ່ອຍເຫຼືອດີງາມ ຂ້ອຍກໍຍິນດີນຳ. ແຕ່ວ່າຊ່ອຍເຫຼືອທີ່ວ່າສ້າງເຮືອນສ້າງຊານ ອັນນີ້ຂ້ອຍບໍ່ເຫັນດີນຳປານໃດ. ແຕ່ວ່າຊ່ອຍເຫຼືອຊື້ສັງກະສີນຳ 10 20 ແຜ່ນ ອັນນີ້ບໍ່ໄດ້ວ່າເນາະ ມັນກໍງົບເລັກໆນ້ອຍໆ ໃຜຢາກຊ່ອຍກໍຊ່ອຍໄດ້ ປະມານນີ້ ຊື້ເຂົ້າຊື້ຫຍັງ ອັນນີ້ບໍ່ໄດ້ວ່າພີ່ນ້ອງເນາະ. ອັນນີ້ໃຫ້ເຂົ້າໃຈຕົງກັນ ບໍ່ໄດ້ໂຈມຕີ. ອັນນີ້ຂ້ອຍຂໍອະນຸຍາດຈາກຄລິບລາວເລີຍ ເວົ້າຕົງເລີຍ ຂ້ອຍບໍ່ໄດ້ໂຈມຕີອີ່ຫຍັງ. ຂ້ອຍໂຈມຕີນີ້ ຂ້ອຍໂຈມຕີພຶດຕິກຳຄົນທີ່ລາວໄປຊ່ອຍນະ ຄືບໍ່ໃຫ້ກຽດເຂົາແດ່ ຄືບໍ່ເຄົາລົບເພິ່ນແດ່. ທຳພຶດຕິກຳແບບບໍ່ໜ້າຮັກເອົາເສຍເລີຍ ບໍ່ໜ້າຊ່ອຍເອົາເສຍເລີຍນະ ມັນຫຍາບເນາະ ມັນຫຍາບກະດ້າງໂພດ ເຫັນແລ້ວຄັນແຂ້ວທ່ານຜູ້ຊົມເນາະ. ທ່ານຜູ້ຊົມ ຟັງນຳກັນ. ບໍ່ອ້າຍ ອ້າຍ ເດັກນ້ອຍໄປໃສລະ? ຄືບໍ່ນໍ ອ້າຍ? ເຈົ້າຍັງນອນບໍ່? ອັນນ່າ ຊື້ສັງກະສີມາໃຫ້ ໄປແບກເອົາສັງກະສີ. ເດັກນ້ອຍໄປໃສ ເດັກນ້ອຍ? ບໍ່ ເດັກນ້ອຍໄປໃສເບິດແລ້ວລູກເຈົ້າ? ມັນກໍໄປໝົດແລ້ວ. ເຂົາໄປທາງໃດ? ໄປຫາໜໍ່ໄມ້. ເມຍເຈົ້າເດ? ກໍໄປນຳກັນ. ເຈົ້າຢູ່ເຮືອນຜູ້ດຽວແມ່ນບໍ່? ບໍ່ ຄົນນ້ອຍອັນນີ້ກໍໄປໄລ່ແບ້ຢູ່ສວນ. ເອົາ ຊື້ກະຖັງມາໃຫ້ ວ່າຫາກະພຸ້ຍ ມັນຫາບໍ່ມີ ກໍເລີຍຊື້ເອົາໄວ້ຕົງນ້ຳຍາມຝົນ ກັບຄຸ ຊຸດໜຶ່ງ ໄປເອົາສັງກະສີໄປ ຢູ່ລົດ. ແລ້ວພີ່ນ້ອງເອີຍ ພໍດີມາຮອດບໍ່ພໍ້ເດັກນ້ອຍ ຊ້ຳວ່າຊິຫຍອກເດັກນ້ອຍ. ອັນເຮືອນຊານບ້ານຊ່ອງກໍແບບວ່າ ມັນເປັນສັງກະສີທີ່ເຮົາເຄີຍຊື້ມາໃຫ້ແຕ່ກ່ອນແລ້ວ ແຕ່ວ່າເຮືອນມັນເຄີຍມ້າງແລ້ວເດ້ ເຄີຍມ້າງແລ້ວ ເຄີຍຕອກເຫຼັກຕະປູແລ້ວມັນຮົ່ວ. ອັນນີ້ກໍຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນນັ້ນ. ອັນນີ້ ໄປ ໄປ ຜູ້ໃຫຍ່ໃຈດີເພິ່ນໃຫ້ເອົາມາໃຫ້ເພິ່ນ ກໍເລີຍມາ. ແຕ່ຊ່ວງຫຼັງໆນະບໍ່ໄດ້ມາ ເພາະວ່າຝົນມັນຕົກພີ່ນ້ອງ ຝົນມັນຕົກ ແລ້ວມື້ນັ້ນລະລົດເຮົາຂຶ້ນມາ ຂຶ້ນບົນທາງຊັນ ແລ້ວມັນຂວາງທາງເລີຍ ມັນສະບັດນະ. ກໍເລີຍສອງສາມມື້ແລ້ວ ອັນຝົນເຊົາຕົກຫັ້ນນະພີ່ນ້ອງ. ບໍ່ໃຈໄດ້ຊື້ຄຸມາໃຫ້ນຳແດ່. ດຽວຊິແກະສັງກະສີໃຫ້ລາວ ໃຫ້ລາວແບກໄປ. ວ່າຊິມາຫຍອກນ້ອງ ນ້ອງໂບເລຍໄດ໋. ຊື້ຄຸມາໃຫ້ເພິ່ນ ພໍໄດ້ຫາບນ້ຳຫາບຫຍັງ ເອົາໄວ້ຫາບ ເພາະວ່າເຂົາເຈົ້າໄປເອົານ້ຳໄກແລ້ວ ຢູ່ພຸ້ນ ຢູ່ທາງລຸ່ມພຸ້ນລະ. ບໍ່ເຫັນເພິ່ນ ຄັນວ່າ ຄັນບໍ່ພໍ້ໃຜກໍຊິຈຳເປັນຕ້ອງໄດ້ເອົາໃຫ້ເພິ່ນຫັ້ນນະ. ດຽວຊິແກະອັນນີ້ກ່ອນ. ເອົ້າ ຄືຍັງບໍ່ມາຢູ່ວະ? ຮະ? ມາກໍໄດ້ ຊິແບກລົງໄປເອົາ. ບໍ່ໜັກປານໃດດອກອັນນີ້. ເດັກນ້ອຍບໍ່ຢູ່ເນາະ ເສຍດາຍເນາະ. ຫຍອກນ້ອງໂບເລຍ ແຕ່ຢາກຫົວລະໄດ໋ ຫຍອກລາວ. ຕາລຸໂຕນເດັກນ້ອຍ ຕາລຸໂຕນອີ່ຫຼີໄດ໋. ເຮັດວຽກເຮັດງານ ຢາກໄດ້ເຂົ້າ ຢາກໄດ້ເຂົ້າກິນ ອີ່ຫຍັງກໍບໍ່ຢາກໄດ້ເທົ່າເຂົ້າ. ຄັນໄດ້ເຂົ້າລະດີໃຈວ່າ ປະມານນັ້ນ. ຟ້າວອອກໄປນະ ພໍດີເອົາໃຫ້ແລ້ວກໍຊິໄດ້ອອກໄປຫັ້ນນະ. ໄດ້ ໄດ້ ແຕ່ວ່າໜັກເຕີບຢູ່ເດ້. ແຕ່ມັນບາງ ແມ່ນ ມັນຄ່ອນຂ້າງຈະຄົມນະ. 20 ແຜ່ນກໍໜັກເຕີບເນາະ. ຄັນຝົນຕົກເທື່ອໃດລະມາຍາກ ໂຄດຍາກເລີຍ ເສັ້ນທາງທາງນີ້. ເຈັບບ່າເດ້ເວີຍ ດົນແລ້ວບໍ່ໄດ້ແບກ ບໍ່ໄດ້ອີ່ຫຍັງ. ເຈັບບ່າເລີຍ. ອັນນີ້ສັງກະສີ. ມາພີ້ດູຫຳ. ດົນບໍ່ເດັກນ້ອຍຈັ່ງໄດ້ມາ? ເພິ່ນມາໄປຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ຫາໜໍ່ໄມ້ໄປຕະຫຼາດແຕ່ເຊົ້ານີ້. ເອົາມາ ມາພີ້ເດີເຈົ້ານະ. ບໍ່ນັ່ງກະຢ່າ. ສະບາຍດີທ່ານຜູ້ຊົມນະ. ສະບາຍດີ ພີ່ນ້ອງ. ເຂົ້າມາຮອດ. ເຈົ້າມາແຕ່ໃສເຈົ້າ? ມື້ນີ້ຊື້ສັງກະສີມາໃຫ້ກັບກະຖັງມາໃຫ້ ຄຸນຳ. ບໍ່ອ້າຍ ເຮືອນເຈົ້າມັນຮົ່ວແຫ້ງບໍ່? ຮົ່ວແຫ້ງບໍ່? ຮົ່ວບໍ່? ຮົ່ວນະ. ແລ້ວບັດນີ້ ຄັນວ່າລາວຊິໄປປ່ຽນນະພີ່ນ້ອງ ຄັນລາວຊິໄປປ່ຽນອັນສັງກະສີນະ ສັງກະສີເກົ່າ ແລ້ວກະໃຫ້ລາວເອົາມາໂຕ່ງ ເອົາໄວ້ໂຕ່ງນ້ຳເອົານະພີ່ນ້ອງ ໂຕ່ງນ້ຳ ໂຕ່ງໃນ. ເຈົ້າໄປໃສເຈົ້ານະ? ບໍ່ ໄປໃສເຈົ້ານະ? ບໍ່ຫຳ ເຈົ້າໄປໃສມາ? ພີ່ນ້ອງ ມາພີ້ດູ ມາພີ້ດູ ມາພີ້ດູເຈົ້າ. ບໍ່ ອ້າຍມາມື້ກີ້ນີ້ບໍ່ເຫັນເຈົ້າ ຈະໄປໃສ? ຈະໄປທາງໃດ? ບໍ່ຫຳ ເຈົ້າໄປທາງໃດມື້ກີ້ນີ້ຫັ້ນນະ? ນ້ອງຈະໄປໃສນ້ອງ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ເຂົາໄປແຕ່ຈັກໂມງ? ບໍ່ ເຂົາໄປແຕ່ຈັກໂມງ? ບໍ່ ເຂົາໄປຈັກໂມງ? ຕາຍຢູ່. ໄດ້ຊະ. ອ້າຍ ເຈົ້າຊິປ່ຽນບໍ່ສັງກະສີ? ເຈົ້າຊິປ່ຽນບໍ່ ຕົວບ່ອນມັນຮົ່ວນະ? ເຈົ້າລະ ມີການຢູ່ເວົ້ານະ. ຮະ? ຄັນແຕ່ເວົ້າແມ່ນບໍ່? ໂອ້ຍ ນີ້ດອກ ເຂົາວ່າຈະປ່ຽນນະ ຢາກໃຫ້ເຈົ້າຊື້ຖັງໃໝ່ລະໄວ້ຕົງນ້ຳຕົງໃນນະ. ຄ້ານຢາກເວົ້າ ລາວຄ້ານຢາກເວົ້າ. ມີແຕ່ກັບແລ້ວກໍໄປ. ເອົາ ງຶດຫຼາຍໃນຄວາມຄິດທ່ານຜູ້ຊົມເນາະ. ຂ້ອຍເຫັນແລ້ວ ໂອ້ຍ ເນາະ ແທນທີ່ຊິຂອບຄຸນເພິ່ນ ແທນທີ່ຊິວ່າແບກສິ່ງແບກຂອງຊ່ອຍເພິ່ນ ທຳພຶດຕິກຳແບບນີ້ ໂອ້ໂຫ ທ່ານຜູ້ຊົມເນາະ. ປາມັນຈົນຕໍ່ໄປເຖາະ ບໍ່ຕ້ອງຊ່ອຍຫົວມັນດອກແນວນີ້ເນາະ. ອັນນີ້ໃນນາມຄົນລາວຄົນໜຶ່ງ ຂໍເວົ້າຄຳຫຍາບນິດໜຶ່ງພີ່ນ້ອງ. ອັນນີ້ບໍ່ໄດ້ວ່າຢູທູບເບີລາວເດີ ບໍ່ໄດ້ວ່າຢູທູບເບີສາຍບຸນເພິ່ນ ໝາຍເຖິງວ່າຄອບຄົວນີ້ ເບິ່ງຕິລະ ຂະໜາດເຂົາເອົາຂອງໄປໃຫ້ ຍັງບໍ່ມີກິລິຍາມາລະຍາດວ່າຊິຕອບໂຕ້ກັບຈັ່ງໃດ ວ່າຊິເຮັດຈັ່ງໃດ ຂອບຄຸນຈັ່ງໃດ. ຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ເຮົານີ້ ແມ່ນຊິນິດໜຶ່ງ ຫຼືວ່າບໍ່ຫຼວງບໍ່ຫຼາຍ ເຮົາກໍຕ້ອງຂອບຄຸນເພິ່ນ. ຖາມວ່າຫຼວງຫຼາຍບໍ່ ກໍຫຼວງຫຼາຍທ່ານຜູ້ຊົມ. ສັງກະສີ 20 ແຜ່ນ 20 ແຜ່ນນີ້ບໍ່ຮູ້ນະວ່າຢູ່ຊຸມື້ນີ້ຢູ່ລາວລາຄາເທົ່າໃດ ແຕ່ວ່າສັງກະສີທຳມະດາຫັ້ນແຫຼະ ແຕ່ວ່າກໍຫຼາຍເຕີບຢູ່ດອກ ເຂົາວ່າໜ້າຊິປະມານ 3-4 ພັນບາດພຸ້ນແຫຼະວະ ກໍເທົ່າທີ່ຂ້ອຍໄດ້ແບບວ່າຄ່າວໆນີ້. ແຕ່ວ່າເຮົາກໍບໍ່ຄວນຊິທຳພຶດຕິກຳແບບນີ້. ໃນເມື່ອເຂົາຊ່ອຍເຈົ້າ ດູຕິລະ ດູທຳພຶດຕິກຳ ນອນໂກ້ເສີຍ ລຸກຂຶ້ນມາສູບຢາ ເໝືອນວ່າບໍ່ສົນບໍ່ແຄ ເໝືອນວ່າເພິ່ນນີ້ເປັນໃຫຍ່ເປັນໂຕມາທາງໃດວ່າບໍ່ສົນເລີຍນະ ທັງທີ່ວ່າເຂົາເອົາຂອງໄປໃຫ້ເພິ່ນນັ້ນນະ. ທຳພຶດຕິກຳແບບນີ້ ຂໍບໍ່ຕ້ອງຊ່ອຍເຖາະ ຊ່ອຍໄປກໍໄດ້ແຄ່ນັ້ນແຫຼະ. ໃນເມື່ອເຂົາຄິດໄດ້ແຄ່ນີ້ ຊ່ອຍໄປຄືເກົ່າຫັ້ນແຫຼະ. ບາງຄົນນີ້ລະ ບໍ່ມີຄວາມເປັນຜູ້ໃຫຍ່ ບໍ່ມີຄວາມແບບວ່າເປັນຫົວໜ້າຄອບຄົວເລີຍ ເອົາງ່າຍໆຊະ ຊ່ອຍໄປກໍໄດ້ແຄ່ນັ້ນແຫຼະ ບໍ່ມີຫຍັງດີຂຶ້ນດອກພີ່ນ້ອງ. ອັນນີ້ຂ້ອຍເຂົ້າໃຈຄວາມຮູ້ສຶກນະ ຂ້ອຍໄປເບິ່ງໃນຄອມເມັນຫັ້ນນະ ໂອ້ໂຫ ພີ່ນ້ອງເອີຍ ເນາະ ຄອມເມັນພີ່ນ້ອງຊາວໄທວ່າຜູ້ໃຫຍ່ໃຈດີທີ່ວ່າເພິ່ນເຫັນຄລິບນີ້ແລ້ວ ເພິ່ນສະເທືອນໃຈວ່າ ເອີຍ ຂະໜາດນີ້ເລີຍຕິ ເປັນຫຍັງຕ້ອງເຮັດແບບນີ້ດ້ວຍ. ແຕ່ວ່າໃນນາມຄວາມຮູ້ສຶກອັນນັ້ນ ບ່າວໃຈລາວເວົ້າວ່າ ລາວອາດຊິບໍ່ພໍໃຈເລື່ອງໜຶ່ງ ເພາະວ່າລາວຫັ້ນ ຄອບຄົວນີ້ຫັ້ນ ເຄີຍຂໍໃຫ້ລາວຊື້ດິນໃຫ້ລາຄາ 60 ລ້ານ ເປັນເງິນບາດກໍຊິປະມານ 90,000 ກວ່າກັບແສນພຸ້ນແຫຼະ. ແຕ່ລາວວ່າມັນແພງເກີນໄປ ຂໍມາກເກີນໄປ ອາດຊິບໍ່ພໍໃຈເລື່ອງນີ້ຫຼືບໍ່ ອັນນີ້ກໍບໍ່ຮູ້ເດີທ່ານຜູ້ຊົມ. ອັນນີ້ໝາຍເຖິງວ່າໃນຄລິບບ່າວໃຈລາວຈົ່ມເລື່ອງນີ້ ລາວວ່າອາດຊິຄຽດເລື່ອງນີ້ກໍໄດ້ ແຕ່ວ່າຄຽດເລື່ອງນີ້ມັນກໍບໍ່ຄວນຊິໄປຄຽດເລີຍລະ. ຊິຕ້ອງການອີ່ຫຍັງ ຕ້ອງການທີ່ດິນເຂົາຊື້ໃຫ້ 50-60 ລ້ານ ມັນເປັນໄປບໍ່ໄດ້ດອກ. ອັນນີ້ກໍສົມມຸດຊື່ໆເດີພີ່ນ້ອງ ສົມມຸດວ່າລາວຄຽດເລື່ອງນີ້ ແຕ່ວ່າຄຽດຫຼືບໍ່ຄຽດກໍບໍ່ສຳຄັນ ກໍເບິ່ງທ່າທີແຫຼະ ຄົງຊິບໍ່ພໍໃຈ ຄົງຊິແບບວ່າບໍ່ເອົາໂລກຫັ້ນນະ ບໍ່ສົນນຳໂລກເລີຍ ບໍ່ສົນບໍ່ແຄສັກຢ່າງ. ທາງທີ່ດີເຂົາວ່າບໍ່ຕ້ອງຊ່ອຍມັນດອກ ຄອບຄົວແບບນີ້ ປາມັນຈົນຕໍ່ໄປເຖາະ ທຳພຶດຕິກຳແບບບໍ່ໜ້າຮັກ ບໍ່ໜ້າຊ່ອຍເອົາເສຍເລີຍ. ເນາະ ຂ້ອຍເຂົ້າໃຈຄວາມຮູ້ສຶກນະ ຂ້ອຍເຂົ້າໃຈຄວາມຮູ້ສຶກວ່າຜູ້ຫຼັກຜູ້ໃຫຍ່ໃຈບຸນທີ່ເພິ່ນຢາກຊ່ອຍນະ ເພິ່ນຊ່ອຍ ເພິ່ນກໍບໍ່ໄດ້ຊ່ອຍເພາະວ່າເຫັນພໍ່ໃຫຍ່ນີ້ດອກ ເພິ່ນຊ່ອຍເພາະວ່າເຂົາເຫັນລູກເພິ່ນຕົກທຸກໄດ້ຍາກ ເຫັນສະພາບເຮືອນວ່າເຮືອນຫຼັງຄາຮົ່ວ ເຂົາກໍເລີຍຊື້ສັງກະສີມາໃຫ້ 20 ແຜ່ນ ໃຫ້ມາປ່ຽນຫຼັງຄາທີ່ມັນຮົ່ວຫັ້ນແຫຼະ. ແຕ່ວ່າພຶດຕິກຳນະທ່ານຜູ້ຊົມ ມັນບໍ່ໜ້າຮັກເອົາເສຍເລີຍ. ເປັນຜູ້ຫຼັກຜູ້ໃຫຍ່ແຕ່ຄິດໄດ້ແບບນີ້ ແຕ່ວ່າລູກກໍຊົງຊິເບິ່ງຕິລະ ຊ່ອງສຸດທ້າຍ ເຫັນບໍ່ທ່ານຜູ້ຊົມ ທີ່ວ່າເພິ່ນສຳພາດລູກ ລູກກໍຍັງບໍ່ກ້າປາກ ເຂົາວ່າເດັກນ້ອຍອາດຊິຢ້ານພໍ່ຄູອີ່ຫຍັງບາງຢ່າງ ອາດຊິບໍ່ກ້າປາກກ້າເວົ້າກໍໄດ້ ເບິ່ງຫັ້ນເນາະ ເບິ່ງສະຖານະການຫັ້ນນະ ເບິ່ງນຳຄວາມຮູ້ສຶກ ເຂົາເບິ່ງເຂົາອຶດອັດແທນ ເຂົາເຫັນເຂົາແຄ້ນໃຈຕ່າງ ແຄ້ນໃຈຕ່າງແທນຢູທູບເບີລາວ ສາຍບຸນຫັ້ນແຫຼະ. ຂ້ອຍເປັນລາວນະ ບອກຕົງໆ ຂ້ອຍຊິບໍ່ໄປລໍອີກບ້ານນະ ຂ້ອຍຊິບໍ່ໄປໃກ້ອີກ. ສົມມຸດວ່າຫຼັງຈາກທີ່ຂ້ອຍເຫັນພຶດຕິກຳຄົນແບບນີ້ ຂ້ອຍຊິບໍ່ໄປຊ່ອຍອີກ ສົມມຸດວ່ານະ. ແຕ່ຂ້ອຍມັນຊິບໍ່ຄືເນາະ ຂ້ອຍເປັນສາຍບຸນນຳໝູ່ບໍ່ໄດ້ດອກພີ່ນ້ອງ ເພາະວ່າຂ້ອຍເຊື່ອໝັ້ນໃນຄວາມແບບວ່າ ຜູ້ໃດມີມືມີຕີນຕ້ອງຫາເອງ ເພິ່ງພາຕົວເອງໄດ້ ນອກເສຍຈາກຄົນທີ່ເພິ່ນບໍ່ມີທາງອອກກໍດີ. ອັນນີ້ເຂົ້າໃຈເດີພີ່ນ້ອງ ບໍ່ໄດ້ວ່າໃຫ້ກັນ ບໍ່ໄດ້ວ່າໃຫ້ກັນທຸກຄົນເນາະ. ຄົນທີ່ວ່າເພິ່ນມີໂລກປະຈຳຕົວ ມີອັນນັ້ນອັນນີ້ ແບບພິກົງພິການ ອັນນີ້ເຂົ້າໃຈພີ່ນ້ອງ ບໍ່ໄດ້ວ່າເດີພີ່ນ້ອງ ບໍ່ໄດ້ວ່າທຸກຄົນ. ໝາຍເຖິງວ່າຂ້ອຍເຊື່ອໝັ້ນໃນຄວາມຄິດຂ້ອຍວ່າ ຄົນທີ່ວ່າສຸຂະພາບແຂງແຮງ ບໍ່ມີໂລກ ບໍ່ມີໄພ ມີກ້າມ ມີເຫື່ອແຮງປົກກະຕິຄືເຮົາເຈົ້າຂ້ອຍນີ້ ເຮົາຕ້ອງເພິ່ງພາຕົວເອງເປັນຫຼັກ. ມັນຕ້ອງເພິ່ງພາຕົວເອງມາກ່ອນ. ຄຳໂບລານເພິ່ນວ່າ ຊິເພິ່ງຄົນອື່ນມັນເພິ່ງໄດ້ຊົ່ວຄາວ ຄັນຊິເພິ່ງຍາວໆ ເຮົາຕ້ອງເພິ່ງຕົວເອງ. ຂ້ອຍເຊື່ອໝັ້ນໃນເລື່ອງນີ້. ຄົນເຮົາມັນບໍ່ເກີນຄວາມເປັນຈິງດອກ. ເຮົາເຊື່ອໝັ້ນໃນຕົວເອງ ເຮົາກໍພະຍາຍາມຫາວຽກເຮັດງານທຳ ສ້າງອັນສ້າງນີ້ ມັນຕ້ອງໄດ້. ຂໍແຕ່ເຮົາມີຄວາມອົດທົນ ແລະ ມີຄວາມຂະຫຍັນຂັນແຂງ ເຮົາຕ້ອງໄດ້. ອັນນີ້ຂ້ອຍເຊື່ອໝັ້ນໃນເລື່ອງນີ້. ຖາມວ່າຂ້ອຍເຫັນສະພາບພໍ່ໃຫຍ່ນີ້ແລ້ວ ບໍ່ແມ່ນດອກພີ່ນ້ອງ ເບິ່ງຄົນກໍຮູ້ ຊົງຊິບໍ່ມີຄວາມຄິດຄວາມອ່ານເປັນຜູ້ໃຫຍ່ເລີຍ ແລະກໍບໍ່ມີຄວາມຄິດແບບວ່າເປັນພໍ່ຄົນແບບໃດ ເປັນຜູ້ນຳຄອບຄົວແບບໃດ ກໍເບິ່ງແລ້ວຊົງຊິບໍ່ຄືດອກ. ຊ່ອຍໄປກໍເສຍຂອງເປົ່າໆ ຄືເຂົາວ່ານີ້ນະ. ສຳລັບຂ້ອຍນະ ສຳລັບຄວາມຮູ້ສຶກຂ້ອຍໃດ໋ ຂ້ອຍບໍ່ຮູ້ແຫຼະ ທ່ານຜູ້ຊົມຊິຄິດຈັ່ງໃດ ຂ້ອຍເບິ່ງແລ້ວເໝືອນຄົນບໍ່ຮູ້ບຸນຄຸນ ເໝືອນຄົນເນລະຄຸນຈັ່ງໃດກໍບໍ່ຮູ້. ອັນນີ້ຄວາມຮູ້ສຶກຂ້ອຍນະພີ່ນ້ອງ ອັນນີ້ຂ້ອຍບໍ່ໄດ້ຢາກວ່າໃຫ້ລາວໃດ໋ ຂ້ອຍເຫັນພຶດຕິກຳ ຂ້ອຍເປັນຄົນລາວດຽວກັນ ຂ້ອຍເຫັນຂ້ອຍຮັບບໍ່ໄດ້. ຄົນດີໆ ຄົນທຸກທີ່ເພິ່ນອ່ອນນ້ອມຖ່ອມຕົນ ອັນນີ້ກໍເຄົາລົບ ແຕ່ໃນເມື່ອຈົນ ແຕ່ວ່າທຳພຶດຕິກຳແບບນີ້ ນອນເວັນ ຕື່ນ ເຂົາເອົາຂອງມາໃຫ້ບໍລິຈາກສູບຢາ ຫັນຂ້າງໃສ່ ພີ່ນ້ອງວ່າພຶດຕິກຳແບບນີ້ເໝາະສົມຢູ່ບໍ່? ໜ້າຊ່ອຍຢູ່ບໍ່? ສຳລັບທ່ານຜູ້ຊົມນະ ສຳລັບຂ້ອຍວ່ານີ້ບໍ່ໜ້າຊ່ອຍ ປະມັນຈົນຕາຍແບບນັ້ນດີແລ້ວ. ສຳລັບຄວາມຮູ້ສຶກນະ ຂໍໃຊ້ຄຳແຮງໆ ຈັກບາດຈັກໃດເນາະ. ອັນນີ້ຂ້ອຍບໍ່ໄດ້ເວົ້າໃຫ້ເດັກນ້ອຍເດີພີ່ນ້ອງ ເວົ້າໂດຍສະເພາະຜູ້ໃຫຍ່ນີ້ ເດັກນ້ອຍເຂົາບໍ່ຮູ້ຫຍັງດອກ. ແຕ່ວ່າຜູ້ນຳຄອບຄົວນະ ຕ້ອງຊີ້ນຳ ອັນໃດຖືກອັນໃດຜິດ ເບິ່ງຕິລະເລັກນ້ອຍ ສຳພາດມັນຍັງບໍ່ກ້າປາກກ້າເວົ້າເດ້. ອັນນີ້ກໍບໍ່ຮູ້ວ່າສາເຫດອີ່ຫຍັງຄືບໍ່ກ້າປາກກ້າເວົ້າ. ເພາະວ່າໜຶ່ງ ໜ້າຊິພໍ່ກຳລາບ ສຳລັບຄວາມຮູ້ສຶກຂ້ອຍໃດ໋. ເບິ່ງຕິລະ ຢູທູບເບີຖາມກີ່ຄັ້ງມັນກໍເຊີຍ ມັນບໍ່ກ້າປາກກ້າເວົ້າ ຄ້າຍວ່າເໝືອນວ່າພໍ່ຂູ່ໄວ້ອີ່ຫຍັງສັກຢ່າງວ່າຫ້າມປາກຫ້າມເວົ້າ. ແຕ່ວ່າພຶດຕິກຳຄົນນີ້ຫັ້ນ ມັນບໍ່ເໝາະສົມອີ່ຫຼີ ມັນບໍ່ເໝາະສົມສຳລັບຄວາມຮູ້ສຶກຜູ້ໃຫຍ່ໃຈບຸນທີ່ເພິ່ນຕັ້ງໃຈຊ່ອຍ ຕັ້ງໃຈເຮັດ ຕັ້ງໃຈຄິດວ່າບໍລິຈາກເງິນທຸກບາດທຸກສະຕາງນີ້ໄປຊ່ອຍເພິ່ນ ກໍເພາະຢາກໃຫ້ເພິ່ນຮູ້ຈັກຂອບຄຸນ ຮູ້ຈັກອ່ອນນ້ອມຖ່ອມຕົນ. ແຕ່ທຳພຶດຕິກຳແບບນີ້ລະ ໂອ້ຍ ເຫັນເນາະ ປະມັນຈົນຕໍ່ໄປເຖາະ ບໍ່ຕ້ອງຊ່ອຍຫົວເນົາດອກ. ອັນນີ້ຂໍບອກເດີ ໃນນາມຄົນລາວຄົນໜຶ່ງວ່າ ຂໍຝາກເຖິງເບົາໃຈວ່າ ບໍ່ຕ້ອງໄປໃກ້ເຮືອນມັນອີກ. ບໍ່ຕ້ອງໄປໃກ້ເຮືອນມັນອີກ ບໍ່ຕ້ອງໄປຊ່ອຍອີກ ປະມັນຢູ່ແບບນັ້ນແຫຼະ. ອັນນີ້ບໍ່ໄດ້ວ່າເດັກນ້ອຍເດ້ພີ່ນ້ອງ ວ່າໃຫ້ພໍ່ໃຫຍ່ນີ້. ເດັກນ້ອຍເຂົາບໍ່ຮູ້ຫຍັງດອກ ເພາະວ່າເຂົາເກີດມາ ເຂົາກໍບໍ່ຮູ້ອັນໃດຖືກອັນໃດຜິດ ຊິຖືກຫຼືຜິດ ຜູ້ໃຫຍ່ກໍຕ້ອງສັ່ງຕ້ອງສອນ ໂທດເດັກນ້ອຍບໍ່ໄດ້ດອກເລື່ອງນີ້ພີ່ນ້ອງ. ແຕ່ວ່າເຂົາເຫັນແລ້ວ ຄຽດແຄ້ນແທນເນາະ ບໍ່ໜ້າເລີຍ ບໍ່ໜ້າເຮັດກັບຄວາມຮູ້ສຶກຜູ້ໃຫຍ່ໃຈບຸນເພິ່ນເລີຍ. ອຸດສ່າຊື້ສັງກະສີມາໃຫ້ ຊື້ຖັງມາໃຫ້ ແທນທີ່ຊິແບກເອົານຳເພິ່ນ ແບກລົງຈາກລົດຈາກລາງມາໃຫ້ ອັນນີ້ຢູທູບເບີແບກໄປໃຫ້ ໂປ່ງລົງຂ້າງໆ ກະຕ໊ອບເພິ່ນຢູ່ ແຕ່ກະທຳພຶດຕິກຳເບິ່ງຕິລະພີ່ນ້ອງ ມັນໜ້າຊື່ນຊົມຢູ່ບໍ່? ມັນໜ້າປຶ້ມອົກປຶ້ມໃຈຢູ່ບໍ່? ຄົນທີ່ວ່າເພິ່ນບໍລິຈາກໄປແລ້ວ ວ່າຊິໄດ້ຄຳຂອບຄຸນ ວ່າຊິໄດ້ຄຳແບບວ່າ ເອີຍ ເຂົາຊິຮູ້ສຶກຈັ່ງໃດເວີຍ ໄດ້ຂອງ ໄດ້ສັງກະສີມາແລ້ວ. ດູພຶດຕິກຳຕິທ່ານພີ່ນ້ອງເນາະ ເບິ່ງຕິລະ ເໝາະສົມຢູ່ບໍ່ແບບນີ້? ນັ່ງຫັນຂ້າງໃສ່ສູບຢາຈຸ້ຍເສີຍ ພີ່ນ້ອງຮູ້ສຶກຈັ່ງໃດຢູ່ບໍ່? ຮູ້ສຶກໂກດແຄ້ນ ຮູ້ສຶກມຶນຢູ່ບໍ່? ຂ້ອຍມຶນນະ ບອກຕົງໆ ຂ້ອຍເບິ່ງແລ້ວຂ້ອຍມຶນ. ຂ້ອຍບໍ່ໄດ້ແມ່ນວ່າຂ້ອຍເປັນຄົນຢູ່ໃນເຫດການນັ້ນນະ ຂ້ອຍຍັງມຶນເລີຍ ຂ້ອຍເບິ່ງຄລິບນະ. ເພາະວ່າພີ່ນ້ອງຊາວໄທກໍບໍ່ຢາກຕ່າງກັບຂ້ອຍດອກ ພີ່ນ້ອງຊາວລາວກໍບໍ່ຢາກຕ່າງກັບຂ້ອຍດອກ ເບິ່ງຄລິບແລ້ວກໍໜ້າຊິມຶນຫັ້ນແຫຼະ. ເຮີ້ຍ ອີ່ຫຍັງຊິຂະໜາດນີ້ເນາະ? ອີ່ຫຍັງຄືຊິໃຈຈືດໃຈດຳຄັບແຄບຂະໜາດນີ້? ທັງໆທີ່ວ່າເຂົາເປັນຄົນໃຫ້ເພິ່ນ ເຂົາເປັນຝ່າຍໃຫ້ນະ ເພິ່ນເປັນຝ່າຍຮັບ ເພິ່ນບໍ່ໄດ້ເສຍປະໂຫຍດສັກຢ່າງເລີຍ ກໍໜ້າຊິທຳກິລິຍາມາລະຍາດດີໆແດ່. ຖ້າເຈົ້າບໍ່ມັກ ລັບຫຼັງຈັ່ງວ່າກັນໃໝ່ ແຕ່ມັນຕໍ່ໜ້າກ້ອງນີ້ຕ່າງຫາກ ຕໍ່ໜ້າຢູທູບເບີຕ່າງຫາກ. ຜູ້ໃຫຍ່ໃຈບຸນແຫຼະ ຝາກລາວຊື້ໄປໃຫ້ ແຕ່ວ່າພຶດຕິກຳມັນບໍ່ໜ້າຮັກເອົາເສຍເລີຍ. ບໍ່ຕ້ອງຊ່ອຍພວກມັນດອກ ຄົນແບບນີ້ເນາະ. ອັນນີ້ບໍ່ໄດ້ວ່າໃຫ້ເດີພີ່ນ້ອງ ອັນນີ້ບໍ່ໄດ້ວ່າ ຈັກຊິວ່າຂ້ອຍໂຈມຕີຢູທູບເບີສາຍບຸນ ບໍ່ໄດ້ໂຈມຕີເດີພີ່ນ້ອງ ຂ້ອຍໝາຍເຖິງວ່າຄວາມຮູ້ສຶກຂອງຂ້ອຍວ່າ ຂ້ອຍບໍ່ເຫັນດີນຳກັບຄົນກຸ່ມນີ້ ຄົນພຶດຕິກຳແບບວ່າທຳໂຕແບບນີ້ ເຂົາແຈກຂອງໄປແລ້ວທຳໂຕແບບນີ້ ຂ້ອຍບໍ່ເຫັນດີນຳ ມັນສົມຄວນໂດນປະຊາຊົນ ໂດນໂລກໂຊຊຽວຖະຫຼົ່ມທະລາຍສົມຄວນຢູ່ດອກ ເບິ່ງໃນຄອມເມັນເດ້ ມີແຕ່ເຂົາຮ້າຍເຂົາດ່າ ເຂົາວ່າບໍ່ຕ້ອງໄປຊ່ອຍ ເຂົາບອກເບົາໃຈ ສັງກະສີບໍ່ຕ້ອງໃຫ້ລາວດອກ ເອົາຄືນເມືອເລີຍໂລດ ເອົາຂຶ້ນລົດກັບຄືນ ແຕ່ວ່າເບົາໃຈລາວກໍ ໃນເມື່ອຜູ້ໃຫຍ່ໃຈບຸນວ່າຊິຊື້ໃຫ້ ລາວກໍເອົາລົງໃຫ້ ລາວກໍບໍ່ເອົາກັບດອກ ເພາະວ່າລາວຄິດວ່າເອົາໃຫ້ກໍຄືເອົາໃຫ້ ລາວຊິເຮັດລາວບໍ່ເຮັດກໍສິດທິຂອງລາວ ລາວເອົາໃຫ້ ອັນນີ້ລາວເຮັດຖືກເດ້ເນາະ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນຝາກມາຊ່ອຍນະ ເຂົ້າໃຈນະ ແຕ່ວ່າເຂົາເຫັນພໍ່ໃຫຍ່ນີ້ແລ້ວກໍແກງຫົວ ບໍ່ໜ້າເດ້ ເພາະວ່າຊົງຊິບໍ່ມີຄົນວ່າໄປຊ່ອຍອີກຕໍ່ໄປແຫຼະ ໄປກ່ອນພີ່ນ້ອງເນາະ ມີຄວາມຄິດຄວາມເຫັນຈັ່ງໃດຄອມເມັນໃຕ້ຄລິບ ອັນນີ້ເຂົາບໍ່ໄດ້ໂຈມຕີຢູທູບເບີສາຍບຸນນະ ບໍ່ແມ່ນວ່າເຂົາບໍ່ເຫັນດີນຳ ເຂົາບອກເຂົາເຫັນດີນຳບາງສິ່ງບາງຢ່າງ ເຫັນດີນຳ ຊ່ອຍເຫຼືອນິດໜ້ອຍເຂົາເຫັນດີນຳ ທີ່ເຂົາບໍ່ເຫັນດີນຳນັ້ນກໍຄືສ້າງເຮືອນເບິດເປັນ 3-4 ແສນບາດ ອັນນີ້ເຂົາບໍ່ເຫັນດີນຳ ເລື່ອງນີ້ເຂົາບໍ່ເຫັນດີນຳອີ່ຫຼີ ສະວ່າຊ່ອຍນິດໜ້ອຍ ຊ່ອຍປູກຝັງນັ້ນອັນນີ້ ອັນນີ້ຂ້ອຍເຫັນດີນຳ ຊ່ອຍຊື້ຂະໜົມເຂົ້າຕົ້ມ ຊື້ເຂົ້າອາຫານແຫ້ງ ເຫັນດີນຳເນາະ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນສັດທາ ເພິ່ນຢາກຊ່ອຍ ເພິ່ນຢາກເຫັນຮອຍຍິ້ມຈາກຄົນຈົນ ຈາກຄົນທຸກຄົນຍາກ ແຄ່ນີ້ແຫຼະສິ່ງທີ່ຜູ້ໃຫຍ່ໃຈບຸນເພິ່ນຢາກເຫັນເນາະ ນັ້ນກໍຄື ເວລາເພິ່ນຮັບຂອງ ເພິ່ນຮູ້ສຶກຈັ່ງໃດ ຖ່າຍທອດໃຫ້ເພິ່ນເຫັນນຳແດ່ ນີ້ແຫຼະສິ່ງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຕ້ອງການ ກໍມີແຄ່ນີ້ ເພິ່ນຢາກເຫັນຮອຍຍິ້ມ ແລ້ວກໍຢາກເຫັນວ່າຄວາມຮູ້ສຶກແບບວ່າໄດ້ກິນມາມ່າທີ່ເພິ່ນຊື້ໄປໃຫ້ແຫຼະ ຄົນນັ້ນຮູ້ສຶກຈັ່ງໃດ ຮູ້ສຶກຂອບຄຸນຢູ່ບໍ່ ຫຼືວ່າຮູ້ສຶກຈັ່ງໃດ ຮູ້ສຶກດີຢູ່ບໍ່ ອັນນີ້ແຫຼະ ເພາະວ່າຜູ້ໃຫຍ່ໃຈບຸນເພິ່ນຕ້ອງການແຄ່ນີ້ແຫຼະ ເພິ່ນບໍ່ໄດ້ຕ້ອງການອີ່ຫຍັງດອກ ແຕ່ວ່າເຫັນພຶດຕິກຳນີ້ແລ້ວ ເຂົາຮັບບໍ່ໄດ້ ໃນນາມຄົນລາວຄົນໜຶ່ງ ເຫັນແລ້ວເຂົາຮັບບໍ່ໄດ້ ໃຫຍ່ຫຼືນ້ອຍບໍ່ສຳຄັນດອກພີ່ນ້ອງ ແຕ່ວ່າເບິ່ງຄົນກໍຊິບໍ່ມີຄວາມຄິດດອກ ບໍ່ຕ້ອງຊ່ອຍຜົວມັນອີກເນາະ ປະມັນຢູ່ແບບນັ້ນຫັ້ນດີແລ້ວ ໄປກ່ອນພີ່ນ້ອງ ມີຄວາມຄິດຄວາມເຫັນຈັ່ງໃດຄອມເມັນໃຕ້ຄລິບ ວັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນ